ປະກາດສ້າງຕັ້ງໂຮງຮຽນອະນຸບານແກ້ວໃຈສະຫວ່າງ ເມືອງສາລະວັນ ແຂວງສາລະວັນ ເປັນສະຖາບັນການສຶກສາເອກະຊົນ ຈັດຂຶ້ນໃນວັນທີ 22 ກັນຍາ 2025 ນີ້ ທີ່ໂຮງຮຽນລ້ຽງເດັກອະນຸບານແກ້ວໃຈສະຫວ່າງ ໂດຍການເຂົ້າຮ່ວມຂອງທ່ານ ວິແຊນ ແກ້ວມະນີ ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງສາລະວັນ, ມີພະເຖລານຸເຖລະ, ອຳນວຍການໂຮງຮຽນ, ຮອງອຳນວຍການໂຮງຮຽນອ້ອມຂ້າງ, ຜູ້ປົກຄອງ, ນັກຮຽນເຂົ້າຮ່ວມ ເພື່ອປະຕິບັດຕາມຂໍ້ຕົກລົງຂອງປະທານຄະນະກຳມະການປົກຄອງເມືອງສາລະວັນ ເລກທີ 566 ວ່າດ້ວຍການອະນຸມັດສ້າງຕັ້ງໂຮງຮຽນອະນຸບານແກ້ວໃຈສະຫວ່າງ ພາກເອກະຊົນ. ໃນໂອກາດນີ້, ທ່ານນາງ ສີຫາ ແກ້ວໃຈສະຫວ່າງ ຜູ້ອຳນວຍການໂຮງຮຽນອະນຸບານແກ້ວໃຈສະຫວ່າງ ໄດ້ຜ່ານບົດລາຍງານການຈັດຕັ້ງປະຕິບັດວຽກງານປະຈຳສົກຮຽນ 2025-2026 ແລະ ທິດທາງແຜນຕໍ່ໜ້າ, ເຊິ່ງໂຮງຮຽນອະນຸບານແກ້ວໃຈສະຫວ່າງ ເປັນສະຖາບັນການສຶກສາເອກະຊົນ ທີ່ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 17 ກັນຍາ 2025. ໂຮງຮຽນມີຈຸດປະສົງສຸມໃສ່ພັດທະນາເດັກນ້ອຍທີ່ມີອາຍຸລະຫວ່າງ 3 ຫາ 6 ປີ ເພື່ອສ້າງພື້ນຖານທີ່ແຂງແຮງທາງດ້ານສະຕິປັນຍາ, ອາລົມ ແລະ ສັງຄົມ. ໂຮງຮຽນຕັ້ງຢູ່ບ້ານນາໂຄກ ເມືອງສາລະວັນ ແຂວງສາລະວັນ. ຄຳຂວັນຂອງໂຮງຮຽນ: ຮຽນດີ ມີວິໄນ, ໃສ່ໃຈການສຶກສາ, ພັດທະນາຮອບດ້ານ, ມີຄຸນນະທຳສູ່ຄວາມເປັນເລີດ. ໂຮງຮຽນມີອາຄານຮຽນແບບຖາວອນຈຳນວນສອງຫຼັງ, ເຊິ່ງປະກອບດ້ວຍຫ້ອງການໜຶ່ງຫຼັງ, ຫ້ອງຮຽນສີ່ຫ້ອງ, ຫ້ອງຄົວໜຶ່ງຫ້ອງ, ສາງເກັບເຄື່ອງໜຶ່ງຫ້ອງ ແລະ ຫ້ອງນ້ຳແຍກຊາຍຍິງຈຳນວນຫ້າຫ້ອງ, ອຳນວຍຄວາມສະດວກປະກອບມີບ່ອນກິນເຂົ້າ, ບ່ອນລ້າງມື ແລະ ເດີ່ນຫຼິ້ນຂອງນັກຮຽນ ທີ່ພ້ອມດ້ວຍອຸປະກອນເສີມສ້າງພັດທະນາການທີ່ຫຼາກຫຼາຍ. ມີພະນັກງານຄູສອນທັງໝົດຫ້າທ່ານ, ຍິງທັງໝົດ, ໃນນັ້ນມີຄູສອນສີ່ທ່ານ, ນັກຮຽນທັງໝົດ 58 ຄົນ, ຍິງ 36 ຄົນ, ຊັ້ນລ້ຽງເດັກໜຶ່ງຫ້ອງ, ມີນັກຮຽນ 17 ຄົນ, ຍິງ 12 ຄົນ, ຊັ້ນອະນຸບານສາມຫ້ອງ, ມີນັກຮຽນ 41 ຄົນ, ຍິງ 20 ຄົນ. ໄດ້ຈັດຕັ້ງການຮຽນການສອນຫົກກິດຈະກຳຕໍ່ມື້. ສຳລັບຊັ້ນອະນຸບານ, ຄູສອນທຸກຄົນໄດ້ປະຕິບັດຕາມຂັ້ນຕອນການວາງແຜນ, ແຜນການສອນ, ກຽມອຸປະກອນ, ແຕ່ງບົດສອນ ແລະ ຜ່ານບົດສອນກ່ອນການຂຶ້ນຫ້ອງສອນທຸກຄັ້ງ, ໃຊ້ຫຼັກສູດທີ່ໄດ້ຮັບການຮັບຮອງຈາກກະຊວງສຶກສາທິການ ແລະ ກິລາວາງອອກ. ຈາກນັ້ນຜູ້ເຂົ້າຮ່ວມໄດ້ຮັບຟັງການໂອ້ລົມ ແລະ ຊີ້ທິດແຍງທາງຂອງທ່ານຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານມີຜົນສຳເລັດເປັນກ້າວໆ.